ວ່າສັດຈະທຳ ຫຼື ປິດສະໜາທຳ ພໍ່ແມ່ຄູບາອາຈານ ເພິ່ນສອນໄວ້ວ່າ ໄທເຮົາທ່ານທັງຫຼາຍນີ້ ມີເມຍຢູ່ສີ່ຄົນ. ຟັງເດີວ່າຊິເປັນເມຍຈັ່ງໃດ. ມີເມຍຢູ່ສີ່ຄົນ. ຄົນທີໜຶ່ງນີ້ ຄົນທີໜຶ່ງ ເຮົານີ້ຮັກແພງຂະໜາດ ປານແກ້ວຕາດວງໃຈ ຂຶ້ນລົດລົງເຮືອໄປເໜືອລ່ອງໃຕ້ນະ. ມັນເປັນນິທານ ນິທານປິດສະໜາທຳສອນຄົນ. ມີຊາຍຜູ້ໜຶ່ງມີເມຍຢູ່ສີ່ຄົນ. ຄົນທີໜຶ່ງຮັກແພງ ຂຶ້ນລົດລົງເຮືອໄປເໜືອລ່ອງໃຕ້ ໄປຫັ້ນມານີ້ ໄປມາເບິດ ຢາກໄປໃສກໍພາໄປ ເມຍຜູ້ນີ້ນະ. ເພາະວ່າຫຍັງ? ຮັກແພງຄັກ. ບາດນີ້ຄົນທີສອງ ກໍຮັກຢູ່ ແຕ່ຮັກກໍຮັກບໍ່ຫຼາຍສ່ຳເມຍຜູ້ແລກ ເມຍຜູ້ທີສອງນີ້. ຜູ້ທີສາມກໍໄປຫາແດ່ ບໍ່ໄປຫາແດ່ ແລ້ວກໍຮັກຢູ່ ກໍຮັກບໍ່ຫຼາຍສ່ຳຜູ້ທີໜຶ່ງກັບຜູ້ທີສອງ. ບັດນີ້ເມຍຜູ້ສຸດທ້າຍ ຜູ້ທີສີ່ ບາງຄົນນີ້ ໂອ້ຍ ບໍ່ຮັກເລີຍ ບໍ່ຮັກເລີຍ ເມຍຜູ້ທີສີ່ນີ້. ບາດນີ້ຊາຍຜູ້ນັ້ນເກີດວ່າ ມີມື້ໜຶ່ງເພິ່ນເກີດຄະດີຕ້ອງອາຍາໂທດປະຫານຊີວິດ. ພະລາຊາເຈົ້າຟ້າມະຫາກະສັດ ເພິ່ນບອກວ່າ ເຈົ້າຊິຕາຍເດີ ຂ້ອຍໃຫ້ໂອກາດເຈົ້າຢູ່ 7 ມື້ ໃຫ້ເຈົ້າໄປບອກລູກບອກເມຍເຈົ້ານີ້ ວ່າຊັ້ນ. ເມື່ອເຈົ້າໄປບອກເມຍເຈົ້າແລ້ວນີ້ ໃຫ້ເຈົ້າຟ້າວມາຕາຍ. ບາດນີ້ເພິ່ນກໍເລີຍໄປບອກເມຍຜູ້ແລກ. ເມຍຜູ້ແລກເພິ່ນນີ້ຮັກແຮງຂະໜາດ ຮັກແພງປານແກ້ວຕາດວງໃຈ. ເຮົານີ້ຄືກັນ ເຮົານີ້ຮັກລູກຄືປານແກ້ວຕາດວງໃຈ. ເປັນຫຍັງຄືວ່າປານແກ້ວຕາດວງໃຈ? ປານໜ່ວຍກະຕາຂອງເຮົານີ້ ປານກັບດວງຈິດດວງໃຈ ຫົວໃຈຂອງເຮົານີ້ ເຮັດໃຫ້ແທນລູກໄດ້ເບິດທຸກຢ່າງ. ເມຍຜູ້ນີ້ຄືກັນ ຮັກແພງປານນັ້ນ. ບາດນີ້ເພິ່ນກໍເລີຍບອກວ່າ ອ້າຍນີ້ຊິຕາຍແລ້ວເດີ ວ່າຊັ້ນ. ໄປບອກເມຍຄົນແລກ ອ້າຍນີ້ຊິຕາຍແລ້ວເດີ ຖືກຄະດີຕ້ອງອາຍາ ຊິຖືກປະຫານຊີວິດພາຍໃນ 7 ມື້ນີ້ ອ້າຍກຳລັງຊິຕາຍແລ້ວ ວ່າຊັ້ນ. ເມຍຜູ້ທີ່ຮັກຜູ້ທີ່ແພງພັດກັບບອກວ່າ ຫ້ວຍ ຕາຍກໍຕາຍຕົວະ ວ່າຊັ້ນ. ຄັນຕາຍເຮົາກໍຈົບກັນ ເພິ່ນວ່າ. ເອ ຄືເວົ້າຈັ່ງຊັ້ນເນາະ ເຮົາຮັກແພງປານນັ້ນ ພັດໄປເວົ້າຈັ່ງຊັ້ນ. ທຸກລະທົມຂົມຂື່ນ ມີແຕ່ທຸກລະໂວ້ ຫຼາຍລົ້ນລື່ນປະມານ. ເຈັບ ເຈັບຈິດເຈັບໃຈ ເຈັບອົກເຈັບໃຈເຮົານີ້ວ່າ ໂອ້ຍ ເປັນຫຍັງ ຜູ້ທີ່ເຮົາຮັກເຮົາແພງປານນີ້ ເປັນຫຍັງຄືມາເວົ້າໄດ້ ມາເວົ້າຈັ່ງຊີ້ໄດ້ ວ່າຊັ້ນ. ບາດນີ້ເພິ່ນກໍເລີຍທຳໃຈໄດ້ ຊາຍຄົນນັ້ນກໍເລີຍໄປບອກເມຍຜູ້ທີສອງ. ເມຍຜູ້ທີສອງເພິ່ນກໍເລີຍເວົ້າຂຶ້ນວ່າ ຫ້ວຍ ອ້າຍເອີຍ ວ່າຊັ້ນ ຄັນຕາຍກໍຕາຍຕົວະ ຄັນເຈົ້າຕາຍ ຂ້ອຍກໍຊິມີຜູ້ໃໝ່ ເພິ່ນວ່າ. ເອົ້າ ຄົນທີສອງເຮົາກໍຮັກຢູ່ ແຕ່ຮັກບໍ່ສ່ຳຜູ້ແລກ. ຜູ້ທີສອງເຮົາກໍຮັກແພງຢູ່ ເປັນຫຍັງຄືມາເວົ້າສ່ຳນີ້? ລຳພັງທຸກຄົນແລກກໍຍັງພໍແຮງແລ້ວ ຄົນທີສອງກໍຍັງມາທຸກອີກພໍແຮງເນາະ ວ່າຊັ້ນ. ເຈັບອົກເຈັບໃຈ ທຸກໃນທີ່ພໍເວົ້າກໍເລີຍບໍ່ທໍ້ທາງໃຈ. ລາງເທື່ອເປັນຄືໄຟລຸກລົນຮົນຮ້ອນ ລາງເທື່ອເປັນຄືນ້ຳນາລະກາຮ້ອນເດືອດ ລາງເທື່ອເປັນຄືງ່າວຫຼາວໄມ້ສຽບແທງ. ທຸກ ບໍ່ໄດ້ທຸກຢູ່ໃສ ທຸກຢູ່ໃຈນີ້ ເໝືອນກັບເອົາມີດນີ້ມາສຽບຫົວຈິດຫົວໃຈຂອງເຮົາ ວ່າຊັ້ນ. ກໍເລີຍທຳໃຈໄດ້ ທຳໃຈກໍໄປບອກເມຍຜູ້ທີສາມບາດນີ້ ອ້າຍຊິຕາຍແລ້ວເດີ ຫຼ້ານາງເອີຍ ວ່າຊັ້ນ. ອ້າຍຊິຕາຍແລ້ວເດີ. ຫ້ວຍ ຕາຍກໍຕາຍຕົວະ ວ່າຊັ້ນ. ຄັນເຈົ້າຕາຍ ຂ້ອຍກໍຊິໄປສົ່ງຢູ່ລານປະຫານ ເພິ່ນວ່າ. ຄັນເຈົ້າຕາຍໄປລະ ຂ້ອຍກໍຊິໄປສົ່ງຢູ່ລານປະຫານ ວ່າຊັ້ນ. ໄຄຂຶ້ນມາແດ່. ແຕ່ຄົນທີ່ເຮົາຮັກເຮົາແພງນັ້ນແຫຼະ ພັດບອກວ່າ ຕາຍພັດຕາຍ ເຮົາກໍຈົບກັນ. ຜູ້ທີສອງກໍຮັກຢູ່ ຕາຍກໍຕາຍ ຂ້ອຍກໍຊິມີຜູ້ໃໝ່ ວ່າຊັ້ນ. ແຕ່ຜູ້ທີສາມບອກວ່າ ໂອ້ຍ ຕາຍກໍຕາຍ ຄັນຕາຍຂ້ອຍກໍຊິໄປສົ່ງເຈົ້າຢູ່ລານປະຫານ ໃຫ້ຂ້ອຍຕາຍນຳເຈົ້າ ຂ້ອຍກໍຊິບໍ່ຕາຍດອກ ວ່າຊັ້ນ. ບາດນີ້ຜູ້ທີສີ່ ບໍ່ໄປຫາເລີຍ ແລ້ວກໍບໍ່ຮັກບໍ່ແພງປານໃດເລີຍ ຜູ້ທີສີ່ນີ້ ຊາຍຜູ້ນັ້ນນະ. ບາດນີ້ເມື່ອໄປຫາເມຍຜູ້ນັ້ນແລ້ວ ເມຍຜູ້ນັ້ນພັດກັບບອກວ່າ ຫ້ວຍ ຄັນແມ່ນເຈົ້າຕາຍ ອ້າຍເອີຍ ຂ້ອຍກໍຊິຕາຍໄປນຳເຈົ້າ. ເອົ້າ ຜູ້ທີ່ເຮົາບໍ່ຮັກບໍ່ແພງປານນັ້ນ ເປັນຫຍັງຄືມາເວົ້າຈັ່ງຊີ້ໄດ້ ຄືມາເວົ້າໄວ້ຈັ່ງຊີ້ ວ່າຊັ້ນ. ບາດນີ້ພໍ່ແມ່ຄູບາອາຈານເພິ່ນກໍເລີຍມາຕີເປັນປິດສະໜາທຳ. ເຮົານີ້ທຸກຄົນນີ້ມີກັນເບິດ ນັ່ງໂຕະນັ່ງຕັ່ງ ນັ່ງຢູ່ນີ້ ນັ່ງຢູ່ນີ້ ມີເບິດ ເມຍສີ່ຄົນ ເປັນປິດສະໜາທຳຢູ່ສີ່ຂໍ້. ໜຶ່ງ ເພິ່ນບອກວ່າ ຄັນຕາຍກໍຕາຍໂລດເດີ ວ່າຊັ້ນ. ຄັນແມ່ນເຈົ້າຕາຍ ເຮົາກໍຈົບກັນ. ຈົບກັນໃນທີ່ນີ້ນີ້ ໃນທາງຫຼັກຂອງພະສາສະໜານີ້ ເຮົາຕາຍແຄ່ຮ່າງກາຍຊື່ໆໃດ໋ ປຽບເໝືອນຮ່າງກາຍຂອງເຮົາ ມັນບໍ່ມີຜູ້ໃດຊິເອົາຮ່າງກາຍອັນນີ້ໄປນຳ ໄປຂຶ້ນນະລົກ ໄປລົງນະລົກ ໄປຂຶ້ນສະຫວັນ ໄປນັ້ນໄປນີ້ ບໍ່ໄດ້. ຮ່າງກາຍນີ້ເປັນທາດສີ່ ປັນຈະຂັນຫ້າ ມີທາດທັງສີ່ ແລະກະຂັນທັງຫ້າ ເປັນຂອງດິນ ຂອງນ້ຳ ຂອງລົມ ຂອງໄຟ ເປັນຂອງຄູ່ກັບໂລກໃບນີ້ ທີ່ມັນເກີດຂຶ້ນ ມັນລວມກັນ ເມື່ອມັນເກີດຂຶ້ນແລ້ວ ມັນກໍແຕກສະຫຼາຍໄປກັບຄູ່ໂລກໃບນີ້. ເຮົາກໍເອົາໄປນຳບໍ່ໄດ້. ເມື່ອຕາຍໄປແລ້ວ ເຮົາກໍຈົບກັນແລ້ວ ວ່າຊັ້ນ. ເຮົາເອົາໄປນຳບໍ່ໄດ້ເດ້ ຮ່າງກາຍນີ້. ໂຕໃດບາດນີ້ຊິໄປ? ຈິດເຮົານີ້ ຈິດເຮົານີ້ມັນທ່ອງທ່ຽວໄປໃນພົບນ້ອຍພົບໃຫຍ່ກໍດີ. ທ່ອງທ່ຽວໄປໃສບາດນີ້? ດີຂຶ້ນມາແດ່ ໄດ້ເກີດເປັນຄົນ, ແຕ່ການເກີດເປັນຄົນນັ້ນຍາກ. ພະພຸດທະເຈົ້າວ່າ ປຽບເໝືອນກັບເຕົ່າຕາບອດ, ແຕ່ການເກີດໄປເປັນອະສຸລະກາຍເປດ ຫຼື ສັດນະລົກ ສັດເດຍລະສານນີ້ມີຫຼາຍ, ປຽບເໝືອນກັບເມັດຊາຍ. ຄັນຊິປຽບທຽບເມັດຊາຍກັບເມັດຊາຍໃນປາຍເລັບ ກັບເມັດຊາຍ ຫຼື ພື້ນດິນໃນປັດຕະພີນີ້ຕ່າງກັນ. ຫຼື ຄັນຊິປຽບທຽບວ່າລະຫວ່າງຂົນງົວກັບເຂົາງົວ ອັນໃດຫຼາຍກວ່າກັນ? ຂົນງົວຫຼາຍກວ່າ. ເມື່ອເຂົາຕາຍໄປແລ້ວ ສ່ວນມາກຊິໄປເກີດໃນເປັນເປດ ເປັນອະສຸລະກາຍ ເປັນສັດນະລົກ ເປັນສັດເດຍລະສານ. ລອງປຽບທຽບເບິ່ງບາດນີ້ ໃນໂລກມະນຸດເຮົານີ້ ລະຫວ່າງສັດເດຍລະສານກັບຄົນນີ້ ອັນໃດຫຼາຍກວ່າກັນ? ຍຸກຄູ່ມື້ນີ້ຄົນຫຼາຍກໍຈິງ, ແຕ່ວ່າຄັນເອົາຍຸກຄົນຫຼາຍໆນີ້ໃນໂລກໃບນີ້ ໄປທຽບກັບຮັງປວກຮັງໜຶ່ງເບິ່ງຕິ, ອັນໃດຊິຫຼາຍກວ່າກັນ? ແລ້ວບາດນີ້ປວກມັນກໍບໍ່ໄດ້ມີແຕ່ຮັງດຽວ, ແລ້ວກໍຫຼາຍໆຮັງ ຫຼື ຮັງມົດແດ່. ສັດເດຍລະສານນີ້ຫຼາຍ, ທີ່ແທ້ພວກເຂົາເຫຼົ່ານີ້ລ້ວນເປັນຄົນພານມາກ່ອນ. ພະພຸດທະເຈົ້າວ່າ ປາທີ່ເຮົາກິນມື້ນີ້ຄືກັນ, ເຮົາກິນໜຶ້ງປາມື້ນີ້ຄືກັນ, ເຂົາກໍເຄີຍເປັນຄົນມາກ່ອນ ແລະເຂົາຕາຍໄປ ເຂົາກໍຕາຍໄປເປັນສັດເດຍລະສານ ຫຼື ສິງສາລາສັດອີ່ຫຍັງຕ່າງໆນີ້, ທີ່ແທ້ເຂົາລ້ວນເປັນຄົນພານມາກ່ອນໃດ໋ນະ. ນັ້ນຄືປະການທີໜຶ່ງ ທີ່ເຮົາມີເມຍ ມີເມຍກັນສູ່ຄົນແລ້ວ ເຮົາຮູ້ຈັກແລ້ວ ຄືຮ່າງກາຍເຮົາດັບໄປ, ດັບໄປແຄ່ຮ່າງກາຍຊື່ໆ ແຕ່ຈິດເຮົາມັນບໍ່ທັນຕາຍໄປ. ຄັນດີແດ່ກໍເກີດເປັນຄົນ, ຄັນຊົ່ວແດ່ບາດນີ້ ໄປເກີດເປັນສັດເດຍລະສານແລ້ວ ໂອ້ ຈັກຍາມໃດຊິໄດ້ມາເກີດເປັນຄົນອີກ? ຈັກຍາມໃດຊິຕາຍເກີດ ຕາຍເກີດ ຍັງຊິໄດ້ມາເກີດເປັນຄົນ? ການເກີດເປັນຄົນ ພະພຸດທະເຈົ້າເພິ່ນກໍເລີຍປຽບເໝືອນກັບເຕົ່າຕາບອດ 100 ປີຊິໂຜ່ຫົວຂຶ້ນມາເທື່ອໜຶ່ງ ແລະການໂຜ່ຫົວຂອງເຕົ່ານັ້ນຊິລອດຫ່ວງ ຫ່ວງໄມ້ເອກ ຫ່ວງນ້ອຍໆນີ້ ລົມທິດເໜືອພັດໃຫ້ລອຍໄປທາງທິດຕາເວັນອອກ ຄືລົມພັດໄປເໜືອໃຕ້ອອກຕົກ ພັດໄປຢູ່ຈັ່ງຊີ້. ເຕົ່າໂຕນັ້ນພັດເປັນເຕົ່າຕາບອດ ຢູ່ໃນທ່າມກາງມະຫາສະໝຸດ ຈັກຢູ່ສ່ວນໃດລະຫ່ວງຫັ້ນນະ 100 ປີຊິໂຜ່ຫົວຂຶ້ນມາເທື່ອໜຶ່ງ. ເປັນໄປໄດ້ຍາກສັນດຽວກັນທີ່ຜູ້ໃດຊິໄດ້ຄວາມເກີດເປັນມະນຸດ ພະພຸດທະເຈົ້າວ່າ. ນັ້ນ ຄວາມຍາກກັນເປັນປານນັ້ນໃດ໋. ເຮົາແຕກ ເຮົາຕາຍກໍຕາຍແຄ່ຮ່າງກາຍຊື່ໆ ຈິດເຮົາຍັງບໍ່ທັນຕາຍເດີ. ຕາບໃດທີ່ຍັງວຽນວ່າຍຕາຍເກີດຢູ່ນີ້ ຄືຍັງບໍ່ທັນບັນລຸເຖິງພະນິບພານ, ຍັງບໍ່ທັນປາສະຈາກກິເລດຕັນຫາ. ການວຽນວ່າຍຕາຍເກີດນີ້ກໍຍ່ອມມີຢູ່ລ່ຳໄປ. ເກີດເປັນຄົນ, ເກີດເປັນເທວະດາ, ເກີດເປັນສັດເດຍລະສານ, ເກີດເປັນເປດ, ເກີດເປັນອະສຸລະກາຍ, ເກີດເປັນສັດນະລົກ, ກໍວົນວຽນກັນຢູ່ຈັ່ງຊີ້ ບໍ່ຈົບບໍ່ສິ້ນ ຕາບໃດທີ່ຍັງມີກິເລດຢູ່. ນັ້ນຄືເມຍຜູ້ທີໜຶ່ງ. ບາດນີ້ເມຍຜູ້ທີສອງ ຕາຍກໍຕາຍຕົວະ ວ່າຊັ້ນ. ຄັນຕາຍໄປແລ້ວ ຂ້ອຍຊິມີຜູ້ໃໝ່. ຄືຫຍັງບາດນີ້ແມ່ອອກ? ຄືຫຍັງ? ຮູ້ຈັກຢູ່ບໍ່ທາງພົບ? ມີຢູ່ບໍ່? ຖາມຜູ້ນັ່ງຕັ່ງນີ້ກໍໄດ້ ຮູ້ຈັກຢູ່ບໍ່? ເຄີຍໄດ້ຍິນຈັກເທື່ອຢູ່ບໍ່? ຄັນຕາຍກໍຕາຍຕົວະ ຄັນຕາຍໄປແລ້ວນີ້ ຂ້ອຍກໍຊິມີຜູ້ໃໝ່ວ່າຊັ້ນ. ມີຜູ້ໃໝ່ໃນທີ່ນີ້ ເຮົາມີຊັບສິນເງິນທອງສິ່ງຂອງຕ່າງໆ ບ້ານເຮືອນ ໄຮ່ນາຕາກ້າ ຄັນຕາຍໄປແລ້ວ ຜູ້ໃດແດ່ເອົາໄປໄດ້ນຳ? ບໍ່ມີຈັກຄົນ. ຄັນມີກໍໃຫ້ມາຖຽງຍົກມືຂຶ້ນ. ບໍ່ມີຈັກຄົນ ເອົາໄປນຳບໍ່ໄດ້. ບາດນີ້ຄັນຕາຍຕົວະກໍຕາຍໄປແລ້ວ ຂ້ອຍກໍຊິມີຜູ້ໃໝ່. ຜູ້ໃໝ່ໃນທີ່ນີ້ຄືໃຜ? ຄືລູກຫຼານເຫຼນໂຫຼນຂອງເຮົາ ແມ່ນເບິດ ມອບໃຫ້. ເຮົາມີຊັບສິນເງິນທອງສິ່ງຂອງຕ່າງໆ ເອົາໄຮ່ນາຕາກ້າ ຫຼືເຮືອນນີ້ປ່ຽນຜູ້ໃໝ່ຢູ່. ບໍ່ວ່າຊິເປັນໄຮ່ເປັນນາ ຫຼືບໍ່ວ່າຊິເປັນສິ່ງຂອງຕ່າງໆ ເຮົາກໍຊິໄດ້ເອົາໃຫ້ລູກໃຫ້ຫຼານເປັນມໍລະດົກສືບຕໍ່ໄປ. ເຂົາກໍຊິມີເປັນຜູ້ໃໝ່ ຜູ້ໃໝ່ປົກຄອງສິ່ງຂອງຕ່າງໆນີ້. ບາດນີ້ເມຍຜູ້ທີສາມ ຄັນຕາຍກໍຕາຍຕົວະວ່າຊັ້ນ. ຄັນຕາຍໄປແລ້ວ ຄັນຕາຍໄປແລ້ວ ຂ້ອຍກະຊິໄປສົ່ງເຈົ້າໄດ້ແຄ່ລານປະຫານ. ໄດ້ແກ່ໃຜບາດນີ້? ໄດ້ແກ່ຍາດຕິພີ່ນ້ອງ ສາມີ ພັນລະຍາ ບຸດຕີບຸດຕາຂອງເຮົາ. ຖາມວ່າເຮົາໄປສົ່ງຄົນຕາຍຢູ່ກອງຟອນ ມີຜູ້ໃດໂດດເຂົ້າກອງຟອນຕາຍນຳກັນ? ບໍ່ມີ. ມີແຕ່ໄດ້ແຄ່ໄປສົ່ງຊື່ໆ. ເມື່ອໄປສົ່ງແລ້ວນີ້ ເມື່ອໄປສົ່ງແລ້ວກໍບໍ່ໄດ້ຢືນເຝົ້າຈົນເບິດມື້ເບິດເວັນ ຫຼືຊິຢືນເບິ່ງຈົນຮອດທັງປີທັງຊາດ. ເມື່ອໄປສົ່ງຖືກເຜົາແລ້ວກໍປ່ອຍໃຫ້ຖິ້ມ ຫຼືປ່ອຍໃຫ້ເຜົາໄວ້ ແລ້ວກໍກັບມາເຮືອນພີ້. ແມ່ນຢູ່ບໍ່? ມັນເປັນຈັ່ງຊັ້ນ. ແມ່ນກໍ ນັ້ນແຫຼ້ວ ໄດ້ແຄ່ໄປສົ່ງແຄ່ກອງຟອນຊື່ໆ. ບາດນີ້ເມຍຜູ້ທີສີ່ນີ້ສຳຄັນ. ເມຍຜູ້ທີສີ່ບາດນີ້ ເມຍຜູ້ທີສີ່ນີ້ສຳຄັນ ຫວຍວ່າຊັ້ນ. ເມຍຜູ້ທີສີ່ນີ້ ຄືເປັນຜູ້ທີ່ບໍ່ຮັກບໍ່ແພງເລີຍ ຊາຍຜູ້ນີ້ນະ. ຄັນຕາຍກໍຕາຍຕົວະອ້າຍວ່າຊັ້ນ, ຄັນຕາຍຂ້ອຍກໍຊິຕາຍໄປນຳເຈົ້າ. ໄດ້ແກ່ຫຍັງອີ່ແມ່ເຮົາ ທາງພຸ້ນ ມຸມພຸ້ນ ໄດ້ແກ່ຫຍັງ? ຮູ້ຈັກຢູ່ບໍ່? ກັບບາບ. ໄດ້ແກ່ບຸນກັບບາບ. ນັ້ນເດ ບຸນບາບເທົ່ານັ້ນໃດ ເໝືອນກັບເງົາຕາມໂຕເຮົາໄປສັນນັ້ນ. ພະພຸດທະເຈົ້າວ່າ ກະຊັ້ນເພິ່ນບອກວ່າ ອຸໂພປຸນຍັນຈະປາປັນຈະ ຍັງມັດໂຈກຸລຸເຕອິທະ. ຜູ້ທີ່ເຮັດບຸນ ແລະ ບາບໃດໆໃນໂລກນີ້ ເມື່ອຜູ້ນັ້ນຕາຍໄປ ຕັນຫິຕັດສະສະກັງໂຫຕິ ຕັນຈະອາທາຍະຄັດສະຕິ. ບຸນ ແລະ ບາບນັ້ນແລ ຍ່ອມເປັນຂອງຂອງເຂົາຜູ້ນັ້ນໂດຍແທ້. ເຂົາຍ່ອມໄດ້ຮັບບຸນ ແລະ ບາບນັ້ນແນ່ນອນ. ນັ້ນໃດ ຄືບຸນກັບບາບເຮົາກໍຊິຕິດຕາມເຮົາໄປໄດ້ສັນນັ້ນ. ບາດນີ້ເຮົາເຮັດບຸນ ບາດນີ້ເຮົາເຮັດບຸນຈັ່ງຊີ້ນີ້ ຄືການເອີບອີ່ມໃຈ ຄືການພອງໃຈຂຶ້ນນີ້ ເຮົາຄຶດດີໃຈເດ້ບາດນີ້. ເມື່ອລະລຶກເຖິງຍາມໃດນີ້ ໂອ້ຍ ສຸກໃຈ ປື້ມປີຕິປາໂມດເກີດຂຶ້ນພາຍໃນຈິດພາຍໃນໃຈ. ບໍ່ວ່າຊິເປັນການຟັງເທດຟັງທຳ ຫຼືບໍ່ວ່າການຊິເຮັດກ່ຽວກັບບຸນກຸສົນຕ່າງໆ ຫຼືການໃສ່ບາດຕັກບາດຢາດນ້ຳນີ້ ມັນກໍເລີຍຊິຕ່າງກັນກັບການເຮັດບາບ. ເມື່ອເຮັດບາບນີ້ ໃຈເຮົາຊິເສົ້າໝອງ, ເຮັດບຸນນີ້ ໃຈເຮົາຊິພອງ, ໃຈເຮົາຊິເຢັນ, ໃຈເຮົາຊິຊຸ່ມ. ບຸນນີ້ກ່າວໂດຍເຫດຄືຄວາມດີ, ກ່າວໂດຍຜົນຄືຄວາມສຸກ. ເມື່ອເຮົາເຮັດດີ ຜົນຕາມມາມັນກໍຊິມີສຸກ. ສຸກບໍ່ການເຮັດບຸນ? ສຸກ. ຄັນຄຶດວ່າທຸກໃຈຢູ່ ບຸນນັ້ນກໍບໍ່ເກີດແລ້ວ, ບຸນນັ້ນກໍບໍ່ເກີດພາຍໃນຈິດພາຍໃນໃຈແລ້ວ, ກໍຊິບໍ່ຕ່າງກັນ. ການເຮັດບຸນຕ້ອງຊຳລະອອກ ຫຼືເຂົາເອີ້ນວ່າເປັນເຄື່ອງກຳຈັດສັນດານທີ່ມັນເກີດຂຶ້ນ ຈັ່ງຊີ້ໃດ. ເຂົາເລີຍເອີ້ນວ່າການເຮັດບຸນ. ເມື່ອເຮົາເຮັດບຸນໄປແລ້ວນີ້ ມັນພອງໃຈ ມັນເອີບອີ່ມໃຈ ຍິນດີ ປື້ມປີຕິປາໂມດເກີດຂຶ້ນ, ມັນກໍເລີຍຕ່າງກັນກັບສິ່ງຂອງຕ່າງໆ. ເໝືອນເຊກເຊັ່ນວ່າ ປຽບເໝືອນວ່າຄັນເຮົາມີສິ່ງຂອງຕ່າງໆ ບໍ່ວ່າຊິເປັນໄຮ່ນາຕາກ້າ ແມ້ຊິມີ 100 ເຮັກຕາກໍຢ່າ ຫຼືເປັນພັນໄຮ່ກໍຢ່າ ໄຮ່ນານີ້ ໄຮ່ນາທັງຫຼາຍທັງມວນນີ້ ຄັນຊິໃຊ້ແທ້ໆ ກະໃຊ້ໄດ້ແຄ່ກວ້າງສອກ ຍາວວາ ໜາຄືບເທົ່ານັ້ນ. ແຕ່ເຮົາເມື່ອລະລຶກໄດ້ວ່າ ໂອ້ ນາເຮົານີ້ຫຼາຍປານນີ້ຕົວະ ເຮົາກໍເກີດຄວາມຊຸ່ມໃຈ ເກີດຄວາມຍິນດີໃຈວ່າ ໂອ້ ນາເຮົາກໍຫຼາຍຕົວະ ເຮົາກໍເກີດສະບາຍໃຈເກີດຂຶ້ນ. ຫຼືຄັນຊິປຽບທຽບວ່າເງິນມີເປັນຮ້ອຍລ້ານພັນລ້ານກໍຢ່າ ເຮົາເອົາມາໃຊ້ແທ້ໆ ກໍໃຊ້ໄດ້ບໍ່ກີ່ບາດ ເງິນແທ້ໆ ກໍໃຊ້ຢູ່ໃນທະນາຄານ ຢູ່ໃນທະນາຄານພຸ້ນ. ແຕ່ເມື່ອລະລຶກເຖິງໄດ້ວ່າ ໂອ້ ເງິນເຮົາຕົວະນີ້ຢູ່ໃນທະນາຄານ ເຮົາກໍເກີດຄວາມຊຸ່ມໃຈ ເກີດຄວາມຍິນດີໃຈ ປື້ມປີຕິປາໂມດເກີດຂຶ້ນ. ຫຼືເຮົາຊິປຽບທຽບວ່າ ລົດເຮົາທີ່ເຮົາຂັບນີ້ ມີເປັນ 10 ຄັນ 20 ຄັນກໍຢ່າ ແຕ່ເຮົາເອົາມາຂັບແທ້ໆ ກໍໄດ້ແຄ່ຄັນດຽວ. ນອກນັ້ນກໍລະລຶກເຖິງໄດ້ວ່າ ໂອ້ ລົດເຮົາຕົວະນີ້ ມີຕັ້ງ 10 ຄັນ 20 ຄັນ ກໍເກີດຄວາມຍິນດີໃຈວ່າເປັນລົດເຮົາ ຍິນດີປີຕິປາໂມດເກີດຂຶ້ນພາຍໃນຈິດພາຍໃນໃຈເກີດຂຶ້ນ. ແຕ່ຂອງທັງຫຼາຍທັງມວນທີ່ກ່າວມານີ້ ລ້ວນແຕ່ເສື່ອມສະຫຼາຍໄປກະຕາມຄູ່ໂລກ. ລົດກໍຊິພັງ ເງິນບໍ່ມື້ໃດມື້ໜຶ່ງກໍຊິເບິດ ຫຼືຄັນບໍ່ເບິດ ເຮົາກໍຊິຕາຍກ່ອນເງິນນັ້ນ ຫຼືໄຮ່ນາຕາກ້າອີກບໍ່ດົນກໍຊິປ່ຽນເຈົ້າຂອງ. ແຕ່ບຸນທີ່ເຮົາເຮັດບາດນີ້ ແຕ່ບຸນທີ່ເຮົາເຮັດນີ້ ມັນບໍ່ເສື່ອມໄປໃສ ບໍ່ໜີໄປໃສ ບໍ່ຫາຍໄປໃສ. ເມື່ອລະລຶກນຶກເຖິງເກີດຂຶ້ນຍາມໃດ ຍິນດີປີຕິປາໂມດວ່າ ໂອ້ ເຮົາໄດ້ເຮັດບຸນມາ ເຮົາໄດ້ກະທຳບຸນມາຕົວະໃນເຮືອນນີ້. ແມ້ຄັນເປັນປີໜ້າ ເມື່ອລະລຶກເຖິງໄດ້ ໄດ້ເຫັນພາບເກົ່າ ໂອ້ ເຮົາເຄີຍເຮັດບຸນຢູ່ນີ້ ກໍເກີດຄວາມແຊ່ມຊື່ນ ປື້ມປີຕິຍິນດີປາໂມດ ເກີດຂຶ້ນພາຍໃນຈິດພາຍໃນໃຈ. ຄົນລັກເອົາບຸນນີ້ກໍບໍ່ໄດ້ ຄົນມາປຸ້ນກໍບໍ່ໄດ້ ໂຈນມາປຸ້ນກໍບໍ່ໄດ້. ແຕ່ຂອງທັງຫຼາຍທັງມວນທີ່ອາດຕະມາກ່າວມາ ບໍ່ວ່າຊິເປັນຊັບສິນເງິນທອງ ໄຮ່ນາຕາກ້າ ຫຼືເຮືອນຊານລານແປ້ນ ເຂົາເອົາໄປໄດ້ ແຕ່ບຸນກຸສົນເຮົານີ້ ເຂົາເອົາໄປບໍ່ໄດ້. ເພາະວ່າມັນເປັນຫຍັງ? ຢູ່ໃນຈິດໃນໃຈນີ້. ກໍເລີຍຖາມໃຈເຈົ້າຂອງບາດນີ້ ອອກຕົນຍາດໂຍມທັງຫຼາຍ ຖາມໃຈເຈົ້າຂອງວ່າ ເຮົາເຮັດບຸນແຕ່ລະເທື່ອນີ້ ເຮົາສຸກໃຈບໍ່? ຄັນທຸກໃຈຢ່າເຮັດ ຄັນທຸກໃຈ ຄັນທຸກໃຈນະ ຄັນສຸກໃຈນັ້ນແຫຼະຄືບຸນເກີດແລ້ວ ເກີດຂຶ້ນພາຍໃນຈິດພາຍໃນໃຈ. ບາດນີ້ເມື່ອເຮົາເຮັດຈັ່ງຊີ້ເປັນອາຈິນ ບາດນີ້ເຮັດຈັ່ງຊີ້ເປັນອາຈິນ ເຂົາເອີ້ນວ່າອາຈິນນະກຳ. ກຳທີ່ເຮັດເປັນຕະຫຼອດນີ້ ເຮັດຕະຫຼອດ ເຮັດໄປເລື້ອຍໆ ຢ່າງເຊັ່ນໃສ່ບາດນີ້ ໃສ່ບາດເລື້ອຍໆ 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 ເຮົາເຄີຍຊິນ ເຂົາເອີ້ນອາຈິນນະ ຄືຄວາມເຄີຍຊິນ ເຮັດຕະຫຼອດໄປນີ້ ຈິດນີ້ ຈິດໃຈເຮົານີ້ມັນຊິຜູກພັນ ຜູກພັນກັບສິ່ງນີ້ນີ້ເປັນອາລົມ. ເມື່ອຈິດເຮົາຊິດັບບາດນີ້ ຈິດເຮົາຊິຕາຍນັ້ນແຫຼະ ເຂົາເອີ້ນວ່າມີຄະຕິນິມິດເປັນທີ່ໄປ. ຄັນແມ່ນຊິຕາຍແລ້ວ ໄຟລຸກຂຶ້ນວາບວາບວາບເນາະ ຕຽມໂຕລົງນະລົກອັນນັ້ນ. ຄັນເຫັນກ້ອນເນື້ອແລ້ວຊິໄປເກີດເປັນຄົນ. ຄັນແມ່ນຈິດກຸສົນເຫັນພະພຸດທະຮູບອົງໃຫຍ່ ຫຼືຄັນເຄີຍຊິນວ່າເຄີຍໄດ້ໃສ່ບາດນີ້ ຫຼືເຄີຍໄດ້ຍິນສຽງຄ້ອງຕີປ້ອງປ້ອງປ້ອງຂຶ້ນ ຄັນໄດ້ຍິນສຽງຄ້ອງຕີປ້ອງປ້ອງຂຶ້ນນີ້ ພາຍໃນຫູນີ້ ຈິດໃຈນີ້ມັນຊິເກີດຄວາມເປັນກຸສົນຂຶ້ນທັນທີ. ເປັນຫຍັງບໍ່? ຕີຄ້ອງນີ້ ມັນກໍມີແຕ່ງານບຸນ ງານບາບ ໂອ້ ຂ້າງົວເດີ ຕີຄ້ອງປ້ອງປ້ອງ ບໍ່ມີ. ມີແຕ່ງານບຸນເຂົາຕີຄ້ອງ. ເມື່ອຕີຄ້ອງໄປແລ້ວນີ້ ເມື່ອຕີຄ້ອງໄປແລ້ວມັນກໍເກີດຂຶ້ນ. ບາດນີ້ກໍລະລຶກໄດ້ ສິ່ງນີ້ເປັນອາລົມ ເຮັດເປັນອາຈິນນະກຳ ຫຼືເຮົາເຄີຍໃສ່ບາດ ເຮັດເປັນອາລົມນີ້ ເຮັດໄປ ເຮັດໄປເລື້ອຍໆ ຈິດດວງສຸດທ້າຍນັ້ນແຫຼະ ກໍສຳຄັນຄືກັນ. ເຮົາຟັງເທດຟັງທຳນີ້ມາຫຼາຍຢູ່ ຈາກພໍ່ແມ່ຄູບາອາຈານ ເຮັດນັ້ນເຮັດນີ້ ແຕ່ວ່າບາງເທື່ອນີ້ ຕັ້ງແຕ່ນ້ອຍຈົນໃຫຍ່ມາ ຈົນຮອດເຖົ້າ ຫຼືຊິຕາຍກ່ອນກໍມີ. ແຕ່ວ່າຕັ້ງແຕ່ນ້ອຍຈົນໃຫຍ່ມານີ້ ເຮົາເຮັດສິ່ງໃດເປັນອາລົມຈົນເຄີຍຊິນ ຈົນເຄີຍຊິນ ຈິດດວງສຸດທ້າຍມັນ ເວລາມັນຕາຍ ມັນເຄີຍຊິນກັບສິ່ງນັ້ນ ມັນຊິເອົາໂຕນັ້ນເປັນອາລົມ. ຄັນເຄີຍຂ້າງົວຂ້າຄວາຍ ຈິດດວງສຸດທ້າຍສ່ວນມາກຊິຮ້ອງທຸລົນທຸລາຍ ຮ້ອງຄືງົວຄືຄວາຍນີ້ ເຊື່ອຢູ່ບໍ່? ຮ້ອງຄືງົວຄືຄວາຍນີ້ ແລ້ວກໍທົນທຸກທໍລະມານ ແລ້ວກໍອີກບໍ່ດົນກໍຕາຍໄປ. ນັ້ນ ຈິດເຂົາເຄີຍເຮັດກັບສິ່ງນັ້ນ ແຕ່ຄັນຈິດໃຈເຄີຍໃສ່ບາດທຳວັດ ຟັງເທດ ເຮັດນັ້ນເຮັດນີ້ ທີ່ເປັນບຸນນີ້ ໂຕນີ້ ເວລາຕາຍໄປປຶບນີ້ ກໍຊິໄປໃນທາງທີ່ດີ ຫຼື ຄັນກ່ອນຊິຕາຍ ຊິເຫັນທິບພະຍະວິມານເປັນປາສາດອັນງາມໃຫຍ່ ແນ່ນອນບຸກຄົນນັ້ນຊິໄດ້ໄປເກີດຢູ່ເທິງສະຫວັນ. ບາດນີ້ຫັ້ນ ເຮົາກໍເລີຍມາລະລຶກນຶກເຖິງວ່າ ໂຫຍ ເຮົາມາເບິ່ງໄປແລ້ວນີ້ ໃຜຊິບໍ່ຕາຍ? ຕາຍເບິດໃດ໋ບາດນີ້ ໃຜຊິບໍ່ຕາຍ? ຕາຍເບິດທຸກຄົນ ທຸກທ່ານທຸກຄົນ. ເຮົາກຳລັງຍ່າງເຂົ້າໄປຫາຄວາມຕາຍຢູ່ທຸກຂະນະ ແຕ່ກ່ອນຊິຕາຍ ເຮົາມີບຸນນີ້ຫຼາຍປານໃດແລ້ວ? ເຮົາເຮັດບຸນນີ້ຫຼາຍປານໃດແລ້ວ? ເຮົາຕ້ອງຖາມໃຈເຈົ້າຂອງເບິ່ງ ໃຫ້ມັນສົມກັບຊື່ວ່າເຮັດເປັນງານບຸນ ງານບຸນ ງານບຸນນີ້ ເຮົາຢ່າໄປເຮັດບາບ ໃຫ້ຂຶ້ນຊື່ວ່າບຸນກໍບຸນຄັກໆໂລດ ຍັງຊິໄດ້ບຸນຫຼາຍ ຈັ່ງຊີ້ໄດ໋ເປັນຕົ້ນ. ບາດນີ້ບາງຄົນ ບາດນີ້ຊິລັງເລສົງໄສ ບາງຄົນຊິລັງເລສົງໄສ ເຮົາກໍຟັງເທດກໍຟັງຢູ່ ຟັງເທດນີ້ ເຮັດບຸນ ພໍ່ແມ່ຄູບາອາຈານເພິ່ນກໍຊວນເຮັດຕະຫຼອດ ແຕ່ບຸນກຸສົນນີ້ບໍ່ເຄີຍມາຊ່ອຍຜູ້ຂ້າຈັກເທື່ອ. ບາງຄົນຮອດປາດຖະໜາເອົາເລກພຸ້ນ ບາງຄົນ ສາທຸ ຜູ້ຂ້າທານໄປ 50,000 ກີບ ຫຼື 100,000 ກີບ ຂໍໃຫ້ຜູ້ຂ້າຖືກເລກລາງວັນແດ່ເດີ. ມີຢູ່ບໍ່ລະ? ໄທເຮົາອະທິຖານເອົາ ແຕ່ບໍ່ເຄີຍຖືກຈັກເທື່ອ. ບຸນນີ້ຈັກມັນຊ່ອຍເຮົາຄືບໍ່ຊ່ອຍເຮົາ ມີຢູ່ບໍ່ລະໄທເຮົາ? ຫຼືບາງຄົນນີ້ມາຟັງເທດຟັງທຳ ມາປະຕິບັດທຳນີ້ ກັບໄປກໍມີແຕ່ເລື່ອງລາວຕ່າງໆ ເລື່ອງເຄາະ ເລື່ອງນັ້ນເລື່ອງນີ້ສາລະພັດ. ແລ້ວເຮົາມາຟັງເທດ ແລ້ວເຮົາມາເຮັດບຸນນີ້ ບຸນນີ້ນີ້ບໍ່ເກີດຂຶ້ນແດ່ບໍ ເພິ່ນວ່າ.